ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງທຸກໆຄົນເນາະ. ມື້ນີ້ກໍມາພົບມາພໍ້ກັບຊ່ອງບ່າວຕ້າບ້ານເຮົາຄືເກົ່າເນາະ ພໍ່ແມ່ພີ່ນ້ອງ. ມື້ນີ້ບ່າວຕ້າກໍຊິພາພໍ່ແມ່ພີ່ນ້ອງມາທາງນີ້ແຫຼະ ພໍ່ແມ່ພີ່ນ້ອງ ທາງບ້ານນ້ຳກ້ຽງ ເມືອງຊົນບູລີ ເພິ່ນວ່າ. ກໍເນື່ອງຈາກມີຜູ້ໃຫຍ່ເນາະ ແນະນຳບ່າວຕ້າມາວ່າ ມີຄອບຄົວເອື້ອຍຄົນໜຶ່ງເນາະ ເພິ່ນກໍໄດ້ຂາດແຄນ ທຸກຍາກຂາດເຂີນ ກໍເລີຍໃຫ້ບ່າວຕ້ານີ້ມາສຳພາດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມ ໄດ້ຮູ້ໄດ້ເຫັນນຳກັນເນາະ ວ່າເລື່ອງລາວຂອງເພິ່ນ ທີ່ໄປທີ່ມາຂອງເພິ່ນເປັນແນວໃດ. ຈັ່ງໃດກໍໄປຮັບຊົມກັນເລີຍເນາະ ພໍ່ແມ່ພີ່ນ້ອງ. ເຮືອນເອື້ອຍອ້າຍເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ດຽວເຮົາຊິພາພໍ່ແມ່ພີ່ນ້ອງຂຶ້ນໄປທັກທາຍສະບາຍດີ ຮູ້ຈັກກັບເພິ່ນເລີຍເນາະ. ອ້າວ ສະບາຍດີ. ສະບາຍດີ. ປາໂທ້ ຢູ່ພ້ອມກັນເບິດທຸກຄົນມື້ນີ້ເນາະ. ຈັ່ງໃດ ສະບາຍດີ ມີແຮງເບິດທຸກຄົນຢູ່ບໍ່? ປາ ແມ່ນລູກເບິດທຸກຄົນບໍ່ເອື້ອຍນີ້? ເນື່ອງຈາກເນາະ ມີຜູ້ໃຫຍ່ແນະນຳເຮົາມາວ່າ ມີຄອບຄົວເອື້ອຍນີ້ແຫຼະ ກໍໄດ້ແບບທຸກຍາກຂາດເຂີນແດ່ເນາະ ກໍເລີຍຢາກມາສອບຖາມສຳພາດໃຫ້ພໍ່ແມ່ພີ່ນ້ອງໄດ້ເຫັນນຳກັນ ກໍວ່າເລື່ອງລາວທີ່ໄປທີ່ມາຂອງເອື້ອຍອ້າຍນີ້ເປັນແນວໃດເນາະ. ກໍກ່ອນອື່ນເຮົາກໍຂໍຖາມຊື່ສຽງຮຽງນາມຂອງເອື້ອຍອ້າຍກ່ອນເນາະ ວ່າເຈົ້າຊື່ແນວໃດອ້າຍ? ສົມສັກ. ຊື່ສັກ. ສົມສັກ. ຊື່ສົມສັກ. ອາຍຸເຈົ້າເດ? ບໍ່ຈັກ. ບໍ່ຈັກ. ໂອ້ ເພິ່ນກະບໍ່ຮູ້ເນາະ. ສ່ວນເອື້ອຍເດຊັ້ນ? ສັງທອງ. ຊື່ສັງທອງ. ອາຍຸເດ? 25. ອາຍຸ 25 ປີ. ໂອ້ ຈັ່ງໃດ ຖ້າເປັນຄົນບ້ານນີ້ເລີຍບໍ່? ຈານພຸ້ນ. ຄົນບ້ານນາຈານ. ໂອ້ ບ້ານນາຈານ ເມືອງໜອງເຫັນ. ໂອ້ ເພິ່ນກໍຄົນນາຈານໜອງເຫັນ. ຍັງລູກຊາຍເບິດບໍ່ເອື້ອຍ? ລູກຊາຍເບິດເນາະ. ເພິ່ນກໍ ປ້າ ໂອ້ ມີແຕ່ຫົວພຽງຫົວ. ຜູ້ເສື້ອແດງນັ້ນຫຼານບໍ່? ຈັ່ງໃດ ກິນເຂົ້າກິນນ້ຳເບິດຄູ່ຄົນແລ້ວບໍ່? ອໍ ກິນເຂົ້າກິນນ້ຳເບິດຄູ່ຄົນແລ້ວ. ເພິ່ນກໍໄດ້ຫຍັງກິນເອື້ອຍ? ໄດ້ກິນປີ້ງປາເພິ່ນກໍໄດ້ເນາະ. ປ້າ ກິນແນວແຊບ. ເຮັດຫຍັງ ອາຊີບຫຼັກໆແຕ່ລະມື້? ຮະ? ຢູ່. ໂອ້ ບໍ່ໄດ້ເຮັດຫຍັງເນາະ ເນື່ອງຈາກກໍບໍ່ມີວຽກເຮັດ ພໍ່ແມ່ພີ່ນ້ອງເອີຍ ຈັກຊິເຮັດຫຍັງ. ໄປກໍຫາຂີ້ຊີທັງນັ້ນແຫຼະ. ໂອ້ ຫາຂີ້ຊຸມຂີ້ຊີເພິ່ນກໍໄດ້ເນາະ. ຫາຂີ້ມາຂາຍ ພໍໄດ້ຊື້ຂະໜົມໃຫ້ລູກ ມາຂາຍ ພໍໄດ້ຊື້ຂະໜົມໃຫ້ລູກ ຊື້ພິກປາແດກແປ້ງນົວເນາະ. ຈັ່ງໃດ ຈະເຂົ້ານ້ຳຈ້ຳປາເດ້ ກໍພໍຢູ່ພໍກິນຢູ່ບໍ່? ໂອ້ ແມ່ນທາງຫຼັງນັ້ນເນາະ. ໂອ້ ຈັ່ງໃດ ມີໄຮ່ມີນາເຮັດເປັນຂອງຕົວເອງບໍ່ ຫຼືແນວໃດ? ນາກໍນ້ອຍ. ໂອ້ ນາ ບໍ່ຫຼາຍນາ ຊ່ຳເດີນໂຮງຮຽນກໍບໍ່ຊ່ຳ. ນາກໍນ້ອຍ ຊ່ຳເດີນໂຮງຮຽນກໍບໍ່ຊ່ຳ ເພິ່ນວ່າ. ກໍປີນີ້ໄດ້ສອບປີນີ້ ໄດ້ 20 ສອບ ກະຈ່າຍໝູ່ເບິດແລ້ວເນາະ ພໍ່ແມ່ພີ່ນ້ອງ. ເພາະວ່າກວ່າເຮົາຊິເບິດປີ ກະເຮົາກະຮັບໝູ່ກິນ ເອື້ອຍກະໄດ້ຮັບໝູ່ກິນເພິ່ນວ່າ. ກະຄືເຫັນແຫຼະ ພໍ່ແມ່ພີ່ນ້ອງເອີຍ ເຮືອນຊານລານແປ້ນເພິ່ນກະລຳບາກຢູ່ ເຮັດຈັ່ງໃດຈະຫາເຊົ້າກິນຄ່ຳ ກະສົງສານເນາະ. ລົດເຮັດໄຮ່ເຮັດນາກໍບໍ່ມີບໍ່ເອື້ອຍ ແນວໃດ? ມີແຕ່ເອົາລົດ ແມ່ມາເອົາແລ້ວກໍແລ້ວ. ໂອ້ ເພິ່ນກໍລົດລາງເຮັດນາກໍບໍ່ມີ ແມ່ມາເອົາແລ້ວກໍແລ້ວ ເພິ່ນວ່າ. ບັດໄຮ່ນາຕາກ້າກໍບໍ່ຫຼາຍເນາະ. ເຊົ້າກິນຄ່ຳ ຫາຊຸມຂີ້ຊີ ໂອ້ ໄກ່ເພິ່ນ ອັນນີ້ກໍລ້ຽງໄກ່ເພິ່ນກໍ ໂອ້ ໄກ່ກໍບໍ່ຫຼາຍເພິ່ນວ່າ. ເປັນແຕ່ເຮືອນເນາະ ຝາເຮືອນຝາຊານກໍຄືພີ່ນ້ອງເຫັນ. ໂອ້ ນີ້ກໍໄກ່ນ້ອຍກຳລັງອຽບໆຢູ່ ເຫັນແລ້ວ. ອັນນີ້ ອັນບ້ານນີ້ມັນເປັນຈັ່ງໃດ? ບ້ານນ້ຳກ້ຽງເລີຍບໍ່? ບ້ານເດີ່ນນ້ຳກ້ຽງ. ໂອ້ ບ້ານເດີ່ນນ້ຳກ້ຽງ ເມືອງຊົນເນາະ. ເພິ່ນກໍຢູ່ບ້ານເດີ່ນນ້ຳກ້ຽງ ເມືອງຊົນ ພໍ່ແມ່ພີ່ນ້ອງ. ເພິ່ນກໍອາໄສຢູ່ກັນ ລູກນີ້ສາມຄົນເນາະ. ໂອ້ ເພິ່ນກໍອາໄສກັນຢູ່ຫ້າຄົນ ລູກສາມ ຜູ້ຊາຍເບິດ ເພິ່ນວ່າ. ຢາກໄດ້ຜູ້ຍິງຍັງບໍ່ໄດ້. ເປັນໄດ້ອັນທ້ອງອີກຊັ້ນບໍ່ອັນນັ້ນນະ? ໂດຍ ໂອ້ ເພິ່ນກໍໄດ້ຖືພາອີກແລ້ວ ພໍ່ແມ່ພີ່ນ້ອງ. ຈັກເດືອນລະເອື້ອຍ? 6 ເດືອນ. ໂອ້ ໄດ້ 6 ເດືອນ. ໄປຫາຊົມທີ່ພໍ່ແມ່ພີ່ນ້ອງເອີຍ ເພິ່ນກໍໄດ້ ຜູ້ຍິງນີ້ແລ້ວ ນຳເອົາຜູ້ຍິງຍັງບໍ່ໄດ້. ອໍ ໄດ້ຜູ້ຍິງ ຄືວ່າເນາະ ຜູ້ຢາກໄດ້ຜູ້ຍິງກໍບໍ່ໄດ້ເນາະ. ໂດຍ ມີແຕ່ຢູ່ກັນໄປຈັ່ງຊີ້ ແຕ່ລະມື້ເພິ່ນວ່າວຽກເຮັດຫຼັກໆກໍບໍ່ມີເນາະ ມີແຕ່ຫາຂີ້ຊຸ່ມຂີ້ຊີ ຢູ່ຊື່ໆ. ສ່ວນອ້າຍເດ້ສະ ເຮັດຫຍັງ? ບໍ່ໄດ້ເຮັດຫຍັງ. ນອນ ເຮັດໜັກກໍໄດ້ນະ. ໂອ້ ຜ່າຕັດໃໝ່. ໂດຍ ເປັນຈັ່ງໃດ? ເປັນໄສ້ຕິ່ງບໍ່ ຫຼືແນວໃດ? ໂອ້ ເປັນໄສ້ຕິ່ງກະເພາະຊອດ ພໍ່ແມ່ພີ່ນ້ອງ. ອັນເງິນຜ່າຕຸ່ມຜ່າຕັດກໍຈັ່ງໃດຊັ້ນ? ໂອ້ ແມ່ເສຍໃຫ້ເນາະ. ເສຍນຳເຂົາກີບ ບໍ່ມີເງິນ. ໂດຍ ໂດຍ ໂດຍ. ບໍ່ມີແມ່ກໍແລ້ວ. ເພິ່ນກໍຍັງດີເທົ່າວ່າພໍ່ແມ່ເນາະ ດຶງ. ກໍພໍ່ແມ່ເອື້ອຍອ້າຍ ໂທດເດີ ຖາມເລີຍ ຍັງແບບເບິດຄູ່ຄົນບໍ່? ຂ້ອຍເລີຍເປັນລູກ. ອໍ ເປັນອ້າຍໝູ່. ອໍ ເປັນອ້າຍໝູ່ ແລະ ພໍ່ມີຜົວຢູ່ ຄອບຄົວໃຜຄອບຄົວມັນແຫຼະ. ອໍ ໂດຍ ໂດຍ. ບັດພໍ່ແມ່ແບບຂອງອ້າຍເດ້ ແບບຍັງຢູ່ຄົບເນາະ? ພໍ່ແມ່ຜູ້ຢູ່ບ້ານເກົ່າ. ໂອ້ ບ້ານເກົ່າແລ້ວ. ເພິ່ນກໍຢູ່ແຕ່ເພິ່ນ. ອໍ ບັດຂອງ ອັນສ່ວນທາງເອື້ອຍເດ້ຊະ? ພໍ່ແມ່ກໍບໍ່ມີ. ໂອ້ ມີແຕ່ເອື້ອຍຜູ້ດຽວ ສອງພີ່ນ້ອງນະ ມີແຕ່ຜູ້ຍິງ. ພໍ່ແມ່ເພິ່ນກໍໄດ້ບໍ່ຢູ່ແລ້ວເນາະ ພໍ່ແມ່ພີ່ນ້ອງ ເສຍອົກເສຍໃຈນຳເພິ່ນ. ພໍແຮງແຕ່ນ້ອຍໆ ຊ່ຳບັກໄຂ່ ເພິ່ນກໍຫາຂີ້ຊຸ່ມຂີ້ຊີ ຫາຫອຍຂາຍ ພໍໄດ້ຊື້ພິກປາແດກແປ້ງນົວ ຊື້ຂະໜົມໃຫ້ລູກ ເພິ່ນກໍໄດ້. ມື້ນີ້ເດ້ ໄດ້ເທົ່າໃດເອື້ອຍ? ມື້ນີ້ນະ ໂອ້ ຫາກໍໄປມື້ຄັ້ງແລກ. ໂອ້ ໄດ້ 5,000 10,000 ກໍໂຮມກັນເນາະ. ໂອ້ ຊົມເຊີຍ ຊົມເຊີຍ ເກັ່ງ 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 ສູ້ຊົນອົດທົນໄປ. ມາແລງນີ້ໄດ້ຫຍັງກິນແລງ ມາແລງນີ້ບັດ? ຍັງບໍ່ມີຫຍັງ ຍັງບໍ່ມີຫຍັງ ຊິໄດ້ຫຍັງ. ອໍ ເຂົ້ານ້ຳຈ້ຳແຈ່ວແລງ ເຂົ້ານ້ຳຈ້ຳປາກໍຄືເຫັນແຫຼະເນາະ ພໍ່ແມ່ພີ່ນ້ອງ ກະເພິ່ນກໍໄດ້ 20 ສອບຢູ່ນະ ແຕ່ມາໃຊ້ໝູ່ ເພາະວ່າເຮົາຢືມໝູ່ແລ້ວ ເຮົາກໍຕ້ອງໃຊ້ໝູ່ເນາະ ເພາະວ່າເຮົາຢືມໝູ່ກິນ ບັດເພື່ອຊິເບິດປີ ພໍ່ແມ່ພີ່ນ້ອງ ກໍເລີຍເບິດເຂົາກ່ອນ. ພໍເຮົາເຮັດໄດ້ມາແລ້ວ ເຮົາກໍໄດ້ໃຊ້ໄດ້ຄືນໝູ່. ໂອ້ ຖືວ່າເພິ່ນກະເປັນຄົນຂະຫຍັນພໍສົມຄວນເນາະ ສູ້ຊົນໄປ. ອັນໜອງປາຂ້າງໆເຮືອນນີ້ບໍ່ໄດ້ແມ່ນໜອງເອື້ອຍບໍ່? ແນວໃດ? ໜອງລວມ. ໂອ້ ເປັນໜອງລວມ. ໂອ້ ໜອງລວມບ້ານ. ດຽວບ່າວຕ້າລົງໄປ ບ່າວຕ້າຊິຖ່າຍໃຫ້ເບິ່ງເນາະ. ເພິ່ນເປັນໜອງລວມເພິ່ນນະ. ດິນດອນຕອນຫຍ້ານີ້ໄດ້ເປັນຂອງຕົວເອງຫຼືບໍ່ ແນວໃດ? ບ່ອນປຸກເຮືອນ. ເພາະວ່າເຮືອນຕົວເອງແດ່ ເປັນເພື່ອນແດ່ນຳກັນ ເພິ່ນປັນໃຫ້. ໂອ້ ເພິ່ນປັນໃຫ້ເນາະ ແບບ ໂອ້ ແບບມາຢູ່ບ້ານໃໝ່ແລ້ວເພິ່ນປັນໃຫ້ ຢູ່ອາໄສພໍໄດ້ຢູ່. ເວົ້າເອງກໍບໍ່ແມ່ນນະ ເວົ້າເພື່ອນ. ແມ່ນໆ ເພິ່ນປັນໃຫ້ຢູ່ ຂໍແຕ່ຢູ່. ໂອ້ ຖ້າອອກໄປແຕ່ນີ້ກໍເປັນຂອງເພິ່ນຄືເກົ່າ. ຢູ່ເລີຍ ບັດນີ້. ໂອ້ ຊ່ຳຢູ່ນີ້ກໍຢູ່ເລີຍ ເພາະວ່າເນື່ອງຈາກໝູ່ບ້ານຍັງບໍ່ໃຫຍ່ເນາະ ແລະເພິ່ນກະປັນໃຫ້ມາຢູ່ ອາໄສຢູ່ນີ້ໄດ້ຈັກປີແຫຼະ? 3 ປີ. ໂອ້ ເພິ່ນກະໄດ້ອາໄສຢູ່ນີ້ 3 ປີ ພໍ່ແມ່ພີ່ນ້ອງ. ເພິ່ນກະຢູ່ກັບລູກນ້ອຍສາມຄົນ ກະເພື່ອຊິໄດ້ເງິນໄດ້ຄຳມາແຕ່ລະບາດ ກະຫາຂີ້ຊຸ່ມຂີ້ຊີ ຫາຫອຍຂາຍ ໄດ້ມາກະຊື້ພິກປາແດກແປ້ງນົວ ຊື້ເຂົ້າຕົ້ມຂະໜົມໃຫ້ລູກ. ເພິ່ນກະ ເນື່ອງຈາກເພິ່ນກະທ້ອງແດ່ເນາະ ໄດ້ 6 ເດືອນແລ້ວ. ໂອ້ ລະມັດລະວັງເດີ ໄປຫາຢູ່ຫາກິນ ຢ້ານປະຫຼາດລົ້ມ. ເປັນລະວັງລະເນາະ ຖ້າບໍ່ຫາ ຖ້າບໍ່ຫາບໍ່ໄດ້ກິນເນາະ. ບັດສ່ວນອ້າຍກໍຍັງເຮັດວຽກໜັກບໍ່ໄດ້ ເນື່ອງຈາກຜ່າຕັດໃໝ່ ກໍຢ້ານມັນເຈັບມັນເຄືອງເນາະ ຢ້ານໄປມາຫຍິບຫຼຸດ. ຕັ້ງແຕ່ເຮັດນາ ຕັ້ງແຕ່ມື້ໃດ ມື້ໃດເຈັບນອນຊະ ມື້ທີ່ ເຈັບ ເພາະວ່າ ໂອ້ ລະວັງໄດ໋ ເຮັດໃໝ່ບໍ່ຟ້າວເຮັດໄດ໋ ບໍ່ມີຜູ້ໄຖຊ່ອຍ ລະວັງບໍ່ໄດ້ ລູກກໍຍັງບໍ່ແປະ ບໍ່ຟ້າວເຮັດ ລູກກໍຍັງນ້ອຍເນາະ ຍັງອາໄສ ແປະລົດເຈົ້າກໍຍັງວ່າ ຍັງອາໄສໃຜເພິ່ງບໍ່ໄດ້ປານໃດ ເຂົາກໍຍັງນ້ອຍ. ມີແຕ່ຄືພໍ່ແມ່ພີ່ນ້ອງເຫັນແຫຼະ ເຮືອນຊານລານແປ້ນເອື້ອຍເພິ່ນກໍບໍ່ໃຫຍ່ປານໃດເນາະ. ນີ້ກໍໄດ້ເຮັດເຮືອນມານີ້ກໍ 3 ປີເນາະ ເພາະວ່າຢູ່ນີ້ກໍ 3 ປີເນາະ. ໂອ້ ເຮືອນເພິ່ນກໍໄດ້ເຮັດ 3 ປີ. ແຕ່ກ່ອນກໍເຄີຍມີຄົນມາຊ່ວຍເຫຼືອ ມາສຳພາດຢູ່ບໍ່? ບໍ່ມີເດ້. ໂອ້ ຄັ້ງແລກ. ໂອ້ ຄັ້ງແລກ ເພິ່ນວ່າຍັງບໍ່ມີຄົນມາຊ່ວຍເຫຼືອ ຍັງບໍ່ມີຄົນມາສຳພາດເນາະ ພໍ່ແມ່ພີ່ນ້ອງ. ກະມື້ນີ້ບ່າວຕ້າກະໄດ້ມາສຳພາດເພິ່ນ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມ ໄດ້ຮູ້ໄດ້ເຫັນນຳກັນເນາະ ວ່າການເປັນຢູ່ຂອງເອື້ອຍອ້າຍເຮົານີ້ເປັນຈັ່ງໃດເນາະ ທີ່ໄປທີ່ມາຂອງເພິ່ນ ເຮົາກໍໄດ້ຮູ້ກັນແລ້ວເນາະ. ຈັ່ງໃດກະວັນນີ້ເຮົາກໍຊິໄດ້ຂໍໂຕລາເມືອເດີ ເອື້ອຍເດີ ອ້າຍເດີ. ກ່ອນເຮົາຊິເມືອ ເຮົາກະຊິຂໍຖ່າຍເຮືອນຖ່າຍຊານໃຫ້ເພິ່ນເບິ່ງເນາະ. ດຽວເຮົາລົງໄປ ເຮົາຊິຖ່າຍເພິ່ນເບິ່ງ. ໄດ້ ເຮົາກະໄດ້ເມືອແລ້ວບາດນີ້. ສະບາຍດີ. ນີ້ເນາະ ກ່ອນບ່າວຕ້າຊິເມືອ ບ່າວຕ້າກະໄດ້ລົງມາຕາລ່າງເຮືອນເອື້ອຍເພິ່ນ ກະບ່າວຕ້າກະຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງລອບໆນຳກັນ ເນື່ອງຈາກເອື້ອຍອ້າຍເພິ່ນກະໄດ້ປຸກເຮືອນນີ້ຂຶ້ນມາ 3 ປີເນາະ ເພິ່ນກະໄດ້ຍ້າຍມາຢູ່ນີ້ກະ 3 ປີພໍດີ ພໍ່ແມ່ພີ່ນ້ອງ. ດິນດອນຕອນຫຍ້ານີ້ກະຄືທາງຜູ້ໃຫຍ່ທາງບ້ານນ້ຳກ້ຽງເພິ່ນໃຫ້ຢູ່ເນາະ ເພາະວ່າຖ້າຢູ່ນີ້ເລີຍກະເປັນຂອງເພິ່ນເລີຍ ຖ້າຍ້າຍອອກຈາກນີ້ກະເປັນຂອງທາງບ້ານນີ້ຄືເກົ່າ ເພິ່ນວ່າ. ນີ້ເນາະ ໄຮ່ນາກາກ້າເພິ່ນກະມີກະບໍ່ຫຼາຍ. ນີ້ກະຄືໜອງລວມ ພໍ່ແມ່ພີ່ນ້ອງ ນີ້ກະໜອງລວມ ນັ້ນກະລົດໄຖນະກະຂອງແມ່ ເພິ່ນວ່າ ແມ່ເອົາເມືອແລ້ວກະບໍ່ໄດ້ເຮັດນາ ກະເພາະວ່າເນື່ອງຈາກລົດໄຖຄັນດຽວກັນ ຂອງພໍ່ແມ່ແລ້ວພຸ້ນແຫຼະ. ນີ້ກະເຮືອນຊານລານແປ້ນເພິ່ນກະປະມານນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ພີ່ນ້ອງ ຫຼັງຈາກບ່າວຕ້າໄດ້ສຳພາດເອື້ອຍອ້າຍເປັນທີ່ຮຽບຮ້ອຍແລ້ວ ກະບ່າວຕ້າກະບໍ່ຮູ້ຈັກຊິວ່າຈັ່ງໃດ ພໍ່ແມ່ພີ່ນ້ອງ. ເອື້ອຍອ້າຍກະ ເພິ່ນກະຄືວ່າຫັ້ນແຫຼະ ເນື່ອງຈາກອ້າຍເພິ່ນກະຂາດໄສ້ຕິ່ງເນາະ ຄືວ່າຜ່າຕັດໄສ້ຕິ່ງໃໝ່ ກະຍັງເຮັດຫຍັງບໍ່ຖະໜັດ ຍັງເຮັດວຽກເຮັດງານໜັກບໍ່ໄດ້. ສ່ວນເອື້ອຍກະເພິ່ນກະໄດ້ທ້ອງເນາະ ໄດ້ຖືພາໄດ້ 6 ເດືອນແລ້ວ ກະຄືວ່າແຫຼະ ວຽກຫຼັກໆ ງານຫຼັກໆຂອງເພິ່ນກະຄືຫາຂີ້ຊີ ຫາຫອຍຂາຍໄປແຕ່ວັນໆເນາະ ໄປວັນໆ ພໍໄດ້ຊື້ປິກປາແດກແປ້ງນົວ ຊື້ເຂົ້າຕົ້ມຂະໜົມໃຫ້ລູກ. ກະເປັນຕາສົງສານເພິ່ນຢູ່ ເນື່ອງຈາກໄຮ່ນາຕາກ້າກະບໍ່ຫຼາຍ. ປີນີ້ເພິ່ນກະວ່າໄດ້ 20 ສອບ ພໍ່ແມ່ພີ່ນ້ອງ ໄດ້ 20 ສອບ ກະເພື່ອເບິດປີກະຊິບໍ່ກຸ້ມ ເພາະວ່າໄດ້ 20 ສອບກະໄດ້ມາໃຊ້ໝູ່ເນາະ ເພາະວ່າເຮົາຢືມໝູ່ກິນກ່ອນ ເພິ່ນວ່າ ເອື້ອຍເພິ່ນກະໄດ້ຢືມໝູ່ມາກິນກ່ອນ ເພິ່ນກະໄດ້ໃຊ້ໝູ່ເບິດແລ້ວ ຍັງກະບໍ່ຫຼາຍ ຍັງເຈັດແປດສອບ ເພິ່ນວ່າ. ກະບໍ່ຮູ້ຊິກຸ້ມປີຫຼືບໍ່ ຈັ່ງໃດກະບ່າວຕ້າກະຂໍເປັນກຳລັງມົກກຳລັງໃຈໃຫ້ເອື້ອຍເພິ່ນສູ້ໆເນາະ ໃຫ້ເອື້ອຍອ້າຍເພິ່ນສູ້ໆຕໍ່ໄປ. ກະກ່ອນອື່ນກະບ່າວຕ້າກະຂໍຂອບມົກຂອບໃຈ ຂອບບຸນຂອບຄຸນທຸກໆຄົນເນາະ ທີ່ເຂົ້າມາຕິດຕາມຮັບຊົມໃຫ້ກຳລັງໃຈບ່າວຕ້າແຕ່ຕົ້ນຈົນຈົບເນາະ. ບັດນີ້ບ່າວຕ້າກະຊິໄດ້ຂໍໂຕລາເມືອ ກ່ອນອື່ນກະຂໍກ່າວຄຳວ່າ ສະບາຍດີ.